ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະ ໄດ້ເດີນທາງໄປຊຸກຍູ້ ແລະ ຕິດຕາມການປັບປຸງກົງຈັກການຈັດຕັ້ງຄະນະໂຄສະນາອົບຮົມແຂວງບໍ່ແກ້ວ ໃນທ້າຍເດືອນມັງກອນຜ່ານມາ. ໃນທ້າຍເດືອນມັງກອນ 2026 ນີ້, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະ ໄດ້ເດີນທາງມາຊຸກຍູ້ຕິດຕາມການປັບປຸງກົງຈັກການຈັດຕັ້ງວຽກງານໂຄສະນາອົບຮົມຢູ່ແຂວງບໍ່ແກ້ວ ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ແລະ ຄະນະນຳຂອງແຂວງ ພ້ອມດ້ວຍພະນັກງານພາຍໃນຄະນະໂຄສະນາອົບຮົມເຂົ້າຮ່ວມ. ສະຫາຍ ນາງ ສູງ ແກ້ວພູໄຊ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ລາຍງານສະພາບການຈັດຕັ້ງ ແລະ ການເຄື່ອນໄຫວວຽກງານໃນໄລຍະຜ່ານມາ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີ, ໂດຍສະເພາະແມ່ນໄລຍະຍຸບໂຮມສອງກົງຈັກການຈັດຕັ້ງ. ປັດຈຸບັນຄະນະໂຄສະນາອົບຮົມແຂວງບໍ່ແກ້ວ ຈາກ 18 ສະຫາຍ ເພີ່ມເປັນ 36 ສະຫາຍ, ຍິງ ເກົ້າສະຫາຍ, ປະກອບມີຫ້າຂະແໜງ ຄື ຂະແໜງບໍລິຫານ, ຂະແໜງໂຄສະນາ, ຂະແໜງສັງລວມຂໍ້ມູນຂ່າວສານ, ຂະແໜງຝຶກອົບຮົມ ແລະ ຂະແໜງສື່ມວນຊົນ. ແຕ່ລະຂະແໜງໄດ້ແບ່ງສິດ, ໜ້າທີ່ ແລະ ພາລະບົດບາດຢ່າງລະອຽດ ແລະ ເຄື່ອນໄຫວຈັດຕັ້ງເປັນປົກກະຕິ. ສະຫາຍຫົວໜ້າຄະນະໂຄສະນາຍັງໄດ້ສະເໜີໃຫ້ທາງແຂວງ, ທາງສູນກາງ ສະໜອງດ້ານງົບປະມານ ເພື່ອເຄື່ອນໄຫວລົງທ້ອງຖິ່ນ, ຝຶກອົບຮົມທາງດ້ານທິດສະດີການເມືອງ, ການປົກຄອງ, ຝຶກອົບຮົມວຽກງານສື່ມວນຊົນ ເພື່ອເຜີຍແຜ່ຂໍ້ມູນຂ່າວສານອອກໃຫ້ສັງຄົມໄດ້ຟັງ, ໄດ້ອ່ານ ແລະ ໄດ້ຊົມ ໃຫ້ວ່ອງໄວທັນເຫດການທີ່ເກີດຂຶ້ນຢ່າງຖືກຕ້ອງຊັດເຈນ, ດ້ານອຸປະກອນສື່ມວນຊົນ ແລະ ພາຫະນະຮັບໃຊ້ເຂົ້າໃນວຽກງານ. ໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຄວາມສຳເລັດໃນແຕ່ລະວຽກງານຂອງໂຄສະນາອົບຮົມຍາດມາໄດ້, ເຖິງວ່າຢູ່ທ້ອງຖິ່ນຈະພົບຄວາມຫຍຸ້ງຍາກທາງດ້ານງົບປະມານ, ອຸປະກອນ ແລະ ພາຫະນະຮັບໃຊ້ບໍ່ພຽງພໍ, ແຕ່ກໍສາມາດຕັດສິນໃຈສູງ, ເຮັດສຳເລັດວຽກງານສຳຄັນຫຼາຍດ້ານ, ໂດຍສະເພາະແມ່ນການປິ່ນອ້ອມຮັບໃຊ້ກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 7 ສຳເລັດໄດ້ດ້ວຍດີ, ສາມາດເຜີຍແຜ່ຂໍ້ມູນຂ່າວສານ, ແຜນນະໂຍບາຍຂອງພັກ, ລະບຽບ ແລະ ກົດໝາຍຂອງລັດໄດ້ຢ່າງຖືກຕ້ອງ ແລະ ຕໍ່ເນື່ອງ. ພາຍຫຼັງຍຸບໂຮມເຂົ້າກັນເປັນອັນດຽວແລ້ວ, ໃຫ້ສືບຕໍ່ສຶກສາອົບຮົມທາງດ້ານການເມືອງແນວຄິດ ແລະ ຄວາມສາມັກຄີໃຫ້ມີຄວາມແໜ້ນແຟ້ນ, ເອົາໃຈໃສ່ປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ສຳເລັດຕາມແຜນການ ແລະ ຂັ້ນເທິງມອບໝາຍໃຫ້, ໂດຍສະເພາະແມ່ນໄລຍະໂຄສະນາຂ່າວສານ ແລະ ນິຕິກຳຕ່າງໆ, ການປ່ອນບັດເລືອກຕັ້ງຂອງສະພາແຫ່ງຊາດ ແລະ ສະພາທ້ອງຖິ່ນ ໃນວັນທີ 22 ກຸມພານີ້. ສ່ວນທາງດ້ານງົບປະມານ, ອຸປະກອນ ແລະ ພາຫະນະ ໃຫ້ທາງຄະນະໂຄສະນາແຕ່ລະແຂວງສະຫຼຸບລາຍງານ ແລະ ສະເໜີເພື່ອຈັດກອງປະຊຸມວຽກງານໂຄສະນາອົບຮົມທົ່ວປະເທດ. ບາງວຽກງານທີ່ຈຳເປັນກໍຂໍໃຫ້ທາງແຂວງເປັນຜູ້ຈັດຕັ້ງຊ່ວຍເຫຼືອຕື່ມ.